ຊົມເຈົ້າກໍຫຼາຍຢູ່ວ່າ ສາວໂມເມນີ້ລາວກໍຍັງໜຸ່ມຍັງນ້ອຍ ຍັງສວຍຍັງງາມຢູ່. ເສຍແຕ່ຢ່າງດຽວເພິ່ນວ່າ. ເຈົ້າຢາກຮູ້ບໍ່ວ່າເສຍຫຍັງ? ຢາກຮູ້. ຢາກຮູ້. ເພິ່ນວ່າເຈົ້ານະເສຍແຕ່ຢ່າງດຽວວ່າ ຫຼາຍໃຈ ເພິ່ນວ່າໄດ໋. ແມ່ນ ຕອນນີ້ເຮົາກໍເຫັນມີຄົນເວົ້າບາດນີ້. ມັນແມ່ນອີ່ຫຼີຕິ ວ່າເຈົ້າຫຼາຍໃຈ? ນັ້ນແຫຼະ ເຮົາກໍຍັງຢາກເວົ້າ ແຕ່ວ່າບໍ່ຮູ້ແນວຊິເວົ້າ ແບບຄັນເຮົາຊິອະທິບາຍ ເຮົາຊິອະທິບາຍກັບໃຜແບບນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ ຄືເກົ່າຄືເດີມ. ເພີ່ມເຕີມກໍມື້ນີ້ກໍເຂົ້າມາທາງຜູ້ສາວໂສດເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ເຂົ້າມາກໍດົນພໍສົມຄວນ ບໍ່ແມ່ນເປັນເດືອນສອງເດືອນພຸ້ນບໍ່ຈັກ ຄັນບໍ່ກວ່າເດ້ ທີ່ເຮົາບໍ່ໄດ້ເຂົ້າມານີ້. ມື້ນີ້ກໍເຂົ້າມາຢ້ຽມຢາມທາງຜູ້ສາວເພິ່ນອີກເທື່ອໜຶ່ງເນາະ ຊິມາອັບເດດ ເພາະວ່າເຫັນຂ່າວວ່າເພິ່ນອອກມາເປີດໃຈອີກເທື່ອໜຶ່ງຫັ້ນນະ ຄືວ່າຫຍັງປະມານນີ້ແຫຼະເນາະ. ມື້ນີ້ກໍມາພົບມາພໍ້ກັບເພິ່ນອີກ ກະບໍ່ຄືເກົ່າເດ້ພີ່ນ້ອງເອີຍເນາະ. ລາວກະແນວໃດແບບ ເຂົາຊິວ່າໜ້າຕາດີບໍ່ ຫຼືວ່າດູດີຂຶ້ນກວ່າເກົ່າຫັ້ນນະ ເອົາງ່າຍໆຊະເນາະ ດູດີຂຶ້ນກວ່າເກົ່າ. ແລ້ວກໍມີຄອມເມັນມາຫຼາຍໆຄອມເມັນຢູ່ວ່າ ລາວກໍຍັງເປັນແບບວ່າຜູ້ໜຸ່ມຜູ້ນ້ອຍ ຜູ້ຈົບຜູ້ງາມເນາະ ແຕ່ວ່າເສຍແຕ່ຢ່າງດຽວວ່າຊັ້ນເພິ່ນນີ້ເນາະ ມີຂໍ້ເສຍຢູ່ຂໍ້ໜຶ່ງ. ດຽວຈັ່ງໄປເວົ້າໄປລົມ ແລ້ວກໍໄປທຳຄວາມຮູ້ຈັກກັບເພິ່ນອີກເທື່ອໜຶ່ງ ດຽວຈັ່ງບອກເພິ່ນວ່າຂໍ້ເສຍຂອງເພິ່ນນະແມ່ນຫຍັງເນາະ. ພີ່ນ້ອງເອີຍ ຝາກກົດໄລກົດແຊກົດຕິດຕາມເນາະ. ສຳລັບຂໍ້ມູນການຕິດຕໍ່ກໍຍັງບໍ່ແນ່ໃຈເດີວ່າ ເພິ່ນຍັງຊິແຈກຄືເກົ່າບໍ່ ຫຼືວ່າຈັ່ງໃດ ອັນນີ້ກໍດີເນາະ. ດຽວຈັ່ງໄປສອບຖາມ ແລ້ວກໍໄປເວົ້າໄປຄຸຍກັບທາງຜູ້ສາວເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດພີ່ນ້ອງ ຄຸ້ນໜ້າຄຸ້ນຕາບໍ່ເນາະ? ຢ່າພ້າວຕົກມົກຕົກໃຈໄດ໋ເນາະ ຢ່າພ້າວ ເຂົາຮຽກວ່າແນວໃດກໍ ບໍ່ໃຫ້ຕົກມົກຕົກໃຈ ແລ້ວກໍບໍ່ໃຫ້ຕົກຫຼຸມອີກ ຕົກຫຼຸມລັກ. ເອົາ ສະບາຍດີ. ໂດຍ ກ່ອນອື່ນກໍ ສະບາຍດີ. ສະບາຍດີຢູ່ບໍ່ເຈົ້າ? ໂດຍ ສະບາຍດີຢູ່. ໜ້າຊິສະບາຍດີຢູ່ເນາະ ຊ່ວງນີ້ແບບເຫັນແບບວ່າສີອວບໆຂຶ້ນມາໜ້ອຍໜຶ່ງຫັ້ນນະ. ແມ່ນ. ຕຸ້ຍພີມີພະຍາແດ່ ໜ້າຊິບໍ່ມີເລື່ອງທຸກໃຈບໍ່ຈັກ ກິນເຂົ້າກໍແຊບ ນອນກໍຫຼັບບໍ່ຈັກນີ້. ໂດຍ. ແຊບນອນອຸ່ນ. ກິນເຂົ້າແຊບນອນອຸ່ນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ກິນກັບຫຍັງສາວໂມເມ? ກິນກັບແກງປາ. ກິນກັບແກງປາ. ເປັນແນວໃດຊ່ວງນີ້ ສຸຂະພາບທາງຈິດໃຈດີບໍ່? ຄ່ອນຂ້າງດີຢູ່ບໍ່? ທຳມະດາ. ທຳມະດາເນາະ. ໂດຍ. ບໍ່ໄດ້ມີໃຜມາກວນອົກກວນໃຈບໍ່? ບໍ່. ບໍ່ມີເນາະ. ໂດຍ. ແຕ່ວ່າລ່າສຸດນະ ເຫັນວ່າມີຄົນມາເວົ້າໃຫ້ເຈົ້າບໍ່? ແມ່ນ. ເປັນແນວໃດຄືມາເວົ້າມາວ່າໃຫ້ກັນ? ຂໍຖາມຈັກເລັກຈັກນ້ອຍເນາະ. ແມ່ນ. ແລ້ວເຮົາກໍຊິມອງຂ້າມໄປ. ເຮົາກໍບໍ່ຢາກເລົ່າຄືນແດ່ນະ ມີແຕ່ຄວາມໝາຍກັນ ກໍຊິແມ່ນຕາມຄືເຫັນໃນຄລິບຫັ້ນແຫຼະ. ບໍ່? ແມ່ນ. ແຕ່ເຮົາກໍຊິບໍ່ໄປໂຟກັສເລື່ອງເກົ່າໆນະ ເອົາເລື່ອງໃໝ່ໆຊະເຂົ້າມາ. ແມ່ນ. ແລ້ວກໍໂຟກັສເລື່ອງປັດຈຸບັນດີກວ່າ. ໂດຍ. ຖືວ່າສິ່ງທີ່ມັນຜ່ານມາແລ້ວກໍ ໃຫ້ມັນຜ່ານໄປ ໃຫ້ມັນຜ່ານໄປ ຫຼືວ່າເປັນບົດຮຽນ ຫຼືວ່າເປັນອະດີດໄປຊະ. ໂດຍ. ແຕ່ວ່າອະດີດ ບາງຄົນກະລືມຍາກນະ ນະ ເພາະວ່າມັນເຮັດໃຫ້ຈົດຈຳກໍມີໄດ໋. ແມ່ນ. ເຈົ້າວ່າແມ່ນບໍ່? ແມ່ນ. ກະໃນຄຳເວົ້າເຮົາກໍວ່າລືມໄດ້ແຫຼະເນາະ ແບບວ່າມັນແນວມັນບັ່ນທອນຈິດໃຈຫັ້ນນະ. ແມ່ນ. ແຕ່ວ່າມັນກໍຊິເປັນບົດຮຽນຄືວ່າຫັ້ນແຫຼະ ບໍ່ຢາກໃຫ້ມີຊ້ຳຮອຍອີກແບບເກົ່າ. ໂດຍ ໂດຍ. ກໍບໍ່ເວົ້າຫຼາຍ ຢ່າຫ່າງເຂົ້າເລື່ອງເລີຍເດ້. ແມ່ນ. ເນາະ. ຕອນນີ້ເດີ ທາງສະຖານະເຈົ້ານີ້ເປັນຈັ່ງໃດສາວໂມເມ? ໂສດ. ຍັງໂສດຄືເກົ່າເນາະ. ໂດຍ. ຍັງໂສດຄືເກົ່າເດ້ພີ່ນ້ອງເອີຍ ຟັງເອົາໃຫ້ມັນຊັດເຈນພີ່ນ້ອງ ຍັງໂສດຄືເກົ່າເນາະ ຍັງບໍ່ມີຄົນຂອງໃຈເພິ່ນວ່າ. ອັນນີ້ເພິ່ນເປັນຜູ້ສາວພີ່ນ້ອງເອີຍເນາະ ຜູ້ສາວລູກຕິດໃດ໋. ຟັງໃຫ້ຄັກເດີ. ແມ່ນ ຜູ້ສາວລູກຕິດພີ່ນ້ອງເອີຍ. ຊີວິດກໍຊິບໍ່ດີປານໃດລາວວ່າເນາະ ຕິດຂັດໆເດ້. ບໍ່ ເພາະວ່າຄວາມໝາຍວ່າບໍ່ດີນີ້ ອັນນີ້ຄືວ່າຕາມຕົງເລີຍເນາະ ໃນໂຕເຈົ້ານີ້ບໍ່ໄດ້ມີຫຍັງເນາະ ທີ່ວ່າ ໂດຍ ນອກຈາກລູກແລ້ວ ແບບວ່າຊັບສິນ ນອກກາຍເຈົ້າກໍບໍ່ໄດ້ມີຫຍັງເປັນຊິ້ນເປັນອັນເປັນຂອງເຈົ້າຂອງ. ໂດຍ. ຫຼືວ່າເຈົ້າມີຢູ່ບໍ່? ຕອນນີ້ເຈົ້າມີແລ້ວບໍ່? ກໍມີຢູ່. ມີຫຍັງຊະ? ມີ ບໍ່ມີ. ມີແຕ່ລົດຄັນໜຶ່ງເປັນຂອງຕົວເອງ. ໂອ້ ມີລົດຈັກເນາະ. ແມ່ນ. ອໍໆ ຂໍອະນຸຍາດ ຂໍໂທດຫຼາຍໆຊະ ເຮົາຄິດວ່າເພິ່ນບໍ່ມີຫຍັງ ແລ້ວຍັງມີລົດຢູ່ເດ້. ແມ່ນ. ສະແດງວ່າຍັງມີແຂ້ງມີຂາພາໄປຕອນນັ້ນນະ ມີລົດ. ແມ່ນ ກໍພໍໄດ້ແລ່ນໄປຊື້ຫັ້ນຊື້ນີ້ ແບບບໍ່ໄດ້ຄອງຖ້າລົດອ້າຍນ້ອງຫັ້ນນະ. ບໍ່ໄດ້ຖ້າລົດຄົນອື່ນເນາະ. ໂດຍ. ຖ້າມີລົດເປັນຂອງເຈົ້າຂອງກໍດີອີກຢ່າງໜຶ່ງ ພີ່ນ້ອງເອີຍ. ແຕ່ວ່າບໍ່ມີຄົນຄອງໃຈລາວວ່າ ຄົນທີ່ເຄີຍເວົ້າ ເຄີຍຄຸຍ ເຄີຍລົມ ອັນນີ້ນະ ຍັງຕິດຕໍ່ກັນຢູ່ບໍ່? ຍັງເວົ້າຍັງຄຸຍກັນຢູ່ບໍ່? ບໍ່ ບໍ່ໄດ້ຕິດຕໍ່ເລີຍ. ຕັ້ງແຕ່ແບບເຮົາເວົ້າຈົບ ກໍຄືແບບວ່າບໍ່ຢາກໃຫ້ມີແບບຄຳເວົ້າຄຳວ່າໃຫ້ກັນອີກຫັ້ນນະ. ໂອ້ ກໍເລີຍແບບບໍ່ຢາກຕິດຕໍ່ແລ້ວ ອັນ ແບບໃນເມື່ອເຮົາກໍເວົ້າ ກໍເລີຍ ໂດຍ ວ່າຕົກແຕກ ກໍເລີຍວ່າຕ່າງຄົນຕ່າງຈົບຫັ້ນນະ. ໂອ້ ຕ່າງຈົບ ຕ່າງຄົນຕ່າງໄປ. ໂດຍ. ແລະສົມມຸດວ່າເພິ່ນຢາກກັບມາອີກນີ້ເດ້ ສາວໂມເມ ເຈົ້າກໍຊິບໍ່ເປີດໂອກາດບໍ່? ເອົ້າ ຄົນເຮົາເດ້ຊະ ແບບວ່າເພິ່ນກໍຄິດເຫັນ ເວລາທີ່ວ່າເຮົາຖືກກັນ ເຮົາຮັກເຮົາແພງກັນຫັ້ນນະ ແລ້ວກໍຢາກກັບຄືນມາອີກແບບນີ້ນະ ບໍ່ໃຫ້ໂອກາດບໍ່? ຖ້າວ່າເຮົາເປີດໂອກາດແບບນັ້ນ ກໍສ່ຳວ່າເປີດໂອກາດແບບຄືຊິຊ້ຳຮອຍອີກຫັ້ນນະ. ເຮົາກໍເລີຍບໍ່ກ້າອີກ. ໂດຍ ຂໍເປັນຄົນໃໝ່ຊະເນາະ. ໂດຍ. ແບບນີ້ບໍ່? ຄັນວ່າ ແມ່ນ ຊິມີມາກະເນາະ. ແມ່ນ. ຄົນຜູ້ເກົ່າຍັງເປັນຄືເກົ່າ. ໂດຍ. ຄຳເວົ້າຄຳວ່າກໍຢ້ານມັນລືມຫັ້ນນະ ແບບມັນມີເທື່ອໜຶ່ງ ແລ້ວກໍຢ້ານມັນມີອີກເທື່ອສອງເທື່ອສາມໄປຫັ້ນນະ. ເບິດສິດເລີຍຄັນນັ້ນນະ ບໍ່ໄດ້ໂອກາດແລ້ວ ສະແດງວ່າເພິ່ນໃຫ້ໂອກາດແຕ່ພຽງຄັ້ງດຽວເທົ່ານັ້ນ. ສຳລັບຄົນທີ່ວ່າເຄີຍລົມເຄີຍຄຸຍມາແລ້ວຫັ້ນນະ ລາວບໍ່ໃຫ້ໂອກາດອີກຮອບສອງ ພີ່ນ້ອງ. ເສຍໃຈນຳເດີ ບາດນີ້ມີແຕ່ເປີດໂອກາດໃຫ້ຜູ້ໃໝ່ ໂດຍ ຫຼືວ່າຄົນໃໝ່ເຂົ້າມາເນາະ. ໂດຍ. ເຈົ້າກໍເມື່ອຍຢູ່ບໍ່? ການທີ່ແບບວ່າເຮົາຊິຫາໃຜສັກຄົນທີ່ວ່າເຂົ້າໃຈເຮົາ ແລະກະຍອມຮັບໃນສິ່ງທີ່ເຮົາເປັນໄດ້ນີ້ນະ. ແມ່ນ ກໍຄິດຢູ່ອັນນີ້ຫາ ແມ່ນຢູ່ ບາງຄົນກໍວ່າຮັບໄດ້ເລື່ອງອັນນີ້ຫາ ມັນເປັນເລື່ອງແບບ ມັນກໍບໍ່ຢາກໃຫ້ມີ ແຕ່ມັນມີຫັ້ນນະ. ແຕ່ວ່າຖ້າວ່າມັນຊິໄປກັນອີ່ຫຼີອີ່ຫຼໍ ກໍຈັກມັນຊິເປັນໄປໄດ້ຫຼືບໍ່ນະ ຢ້ານແບບວ່າແຄ່ຄຳເວົ້າຊື່ໆ ຫັ້ນນະ. ໂດຍ. ກໍມີ FC ເພິ່ນກໍທັກມາຫຼາຍຄົນຢູ່ໃດ໋ ເພິ່ນກໍມາຊົມເຈົ້າກໍຫຼາຍຢູ່ວ່າ ສາວໂມເມນີ້ລາວກໍຍັງໜຸ່ມຍັງນ້ອຍ ຍັງສວຍຍັງງາມຢູ່. ເສຍແຕ່ຢ່າງດຽວເພິ່ນວ່າ. ເຈົ້າຢາກຮູ້ບໍ່ວ່າເສຍຫຍັງ? ຢາກຮູ້. ຢາກຮູ້. ເພິ່ນວ່າເຈົ້ານະເສຍແຕ່ຢ່າງດຽວວ່າ ຫຼາຍໃຈ ເພິ່ນວ່າໄດ໋. ແມ່ນ ຕອນນີ້ເຮົາກໍເຫັນມີຄົນເວົ້າບາດນີ້. ມັນແມ່ນອີ່ຫຼີຕິ ວ່າເຈົ້າຫຼາຍໃຈ? ນັ້ນແຫຼະ ເຮົາກໍຍັງຢາກເວົ້າ ແຕ່ວ່າບໍ່ຮູ້ແນວຊິເວົ້າ ແບບຄັນເຮົາຊິອະທິບາຍ ເຮົາຊິອະທິບາຍກັບໃຜແບບນີ້. ເພາະວ່າເຮົາກໍມາເຫັນຢູ່ເພິ່ນເວົ້າ ແບບໃດຄຳວ່າຫຼາຍໃຈ ເຮົາຢາກຮູ້ຕົວນີ້ແຫຼະ. ຄຳວ່າຫຼາຍໃຈມັນແບບໃດວ່າຊັ້ນ? ຄົນທີ່ເວົ້າພັດບໍ່ໄດ້ມານັ່ງຢູ່ນີ້ຄືເຮົາຫັ້ນນະ. ແມ່ນ. ເຮົາເພາະວ່າເຮົາ ອັນ ຄືວ່າແຫຼະ ເຫັນມີຄົນມາຫາກະເພິ່ນມາ ເຮົາກໍຈຳເປັນໄດ້ເວົ້າເນາະ ແນວເຮົາໂສດອີ່ຫຼີຫັ້ນນະ. ແມ່ນ. ກໍຄືເຮົາມີເຈົ້າຂອງແລ້ວ ຖ້າເຮົາຄຸຍກັບເຂົາຢູ່ ເຂົາບອກວ່າ ເອີ ບໍ່ຢາກໃຫ້ເຈົ້າເຮັດແບບນີ້ແບບນີ້ເດີ ເຮົາກໍບໍ່ອອກມາເວົ້າແບບນີ້ຫັ້ນນະ. ແມ່ນ. ເປັນໃຜຊິຮັບໄດ້ເລີຍ ໃນເມື່ອແບບມາຄຸຍກັບເຮົາແລ້ວ ແລ້ວເຈົ້າຍັງອອກໄປເວົ້າຢູ່ວ່າເຈົ້າໂສດຫັ້ນນະ. ແມ່ນໆ. ກໍຍ້ອນວ່າເຮົາບໍ່ມີອີ່ຫຼີຫັ້ນນະ. ກໍຮັບບໍ່ໄດ້ຄືວ່າແຫຼະ. ໂດຍ. ແບບນັ້ນ ກໍແມ່ນ ພີ່ນ້ອງເອີຍ ນີ້ກໍເປັນເຫດຜົນຂອງເພິ່ນ. ແມ່ນ. ກໍແມ່ນຄວາມລາວຄືກັນ ຖ້າເກີດວ່າມີຄົນຄອງໃຈຢູ່ແລ້ວເນາະ ຫຼືວ່າມີເຈົ້າຂອງແນວນີ້ນະ ຊິອອກໄປເວົ້າວ່າ ເອີ ຍັງໂສດເດີ ຈັ່ງຊັ້ນຈັ່ງຊີ້ ບໍ່ໄດ້. ມັນກໍບໍ່ແມ່ນແຫຼະເນາະ. ໂດຍ. ມັນກໍແບບ ເຂົາຮຽກວ່າມັນແນວໃດເກາະ ມັນເຮັດໃສ່ກັນເກີນໄປຫັ້ນນະ ແບບມັນຢຽບຢ່ຳກັນເກີນໄປນະ ເອົາງ່າຍໆຊະ. ໂດຍ. ຢຽບຢ່ຳ. ເຮັດຄືເຮົາແບບບໍ່ມີຕົວຕົນຫຍັງປະມານນີ້ນະ. ຫຼືກໍຊິແມ່ນແນວນັ້ນບໍ່ ຄົນຄົນນັ້ນມັນຕາຍຈາກໃຈເຈົ້າໄປແລ້ວ ຫຍັງປະມານນີ້ ເຮົາຊິເຮັດແນວໃດກໍໄດ້. ໂດຍ. ແບບວ່າລືມໄປແລ້ວນັ້ນນີ້ ບໍ່ຈຳ ບໍ່ຢາກຮູ້ຈັກເຂົາອີກແລ້ວ ຄົນຄົນນັ້ນ. ໂດຍ. ເຈົ້າກໍເປັນຄົນແບບ ສາວໂມເມ ມັກຄົນງ່າຍຢູ່ບໍ່? ມັກ. ອັນນີ້ຖາມຕົງໆ ມັກຄົນງ່າຍ ລືມຄົນງ່າຍຢູ່ບໍ່? ເຮົາເປັນຄົນທີ່ແບບວ່າ ມັກຍາກ ແຕ່ຖ້າໄດ້ມັກແລ້ວນີ້ລືມງ່າຍ. ເອົ້າ ຂໍ້ເສຍຕົວນີ້ແຫຼະ. ມັກຍາກ ແຕ່ຖ້າວ່າໄດ້ມັກແລ້ວແຫຼະ ມັນຊິລືມຍາກ ແບບຖ້າເຂົາເຮັດແນວດີໆຫັ້ນແຫຼະ ເຂົາຜິດຢູ່ແຕ່ດຳເທື່ອ ແຕ່ວ່າເທື່ອນະແຮງ ແຕ່ເຮົາຊິເລືອກບໍ່ຈຳຕົວແນວບໍ່ດີຂອງເຂົາ ເຮົາຊິເລືອກຈຳຕົວແນວເຂົາເຮັດດີກັບເຮົາຫຼາຍກວ່າ. ມັກຄົນຍາກ ແຕ່ລືມຄົນເນາະ. ເຈົ້ານະມັກຄົນຍາກແມ່ນບໍ່? ໂດຍ. ທຳດີໃຫ້ຕາຍເຈົ້າກໍຍັງບໍ່ມັກເນາະ. ໂດຍ. ງ່າຍໆ ສະມັກຄົນຍາກພີ່ນ້ອງເອີຍ. ມັກຄົນຍາກກໍລືມງ່າຍບໍ່? ບໍ່ ແບບວ່າ ລືມຍາກ ມັກອັນຍາກ ແຕ່ວ່າ ລືມງ່າຍ ລືມຍາກ. ມັກຍາກ ມັກຍາກ ແຕ່ຖ້າວ່າໄດ້ເຮັດໃຫ້ມັກແລ້ວ ຄວາມໝາຍຫັ້ນນະ ແລ້ວເຮົານີ້ຊິລືມຍາກວ່ານີ້ຫັ້ນນະ ແບບ ຄືແບບວ່າ ຖ້າວ່າເຂົາເຮັດດີແລ້ວນະ ແນມໄປກໍຊິຈື່ແຕ່ແນວດີໆຂອງເຂົາແບບນີ້ຫັ້ນນະ. ໂດຍໆ ກໍຄືຊິຈົດຈຳແຕ່ສິ່ງດີໆເນາະ. ໂດຍ. ສິ່ງທີ່ບໍ່ດີ ທີ່ເຂົາເຮັດບໍ່ດີ ເຮົາກໍມອງຂ້າມໄປກ່ອນ. ໂດຍ. ໂອ້ ຫາຍາກເດ້ພີ່ນ້ອງເອີຍ ຜູ້ຍິງແບບນີ້ນະ. ກະຂໍໃຫ້ເພິ່ນເຈີແຕ່ຄົນດີໆ ແລ້ວກະຈິງຈັງຈິງໃຈພີ່ນ້ອງເອີຍເນາະ. ເຈີແຕ່ສິ່ງດີໆຫັ້ນແຫຼະ ເພາະວ່າລາວກະເຄີຍແບບວ່າມີບົດຮຽນມາແຫຼະພີ່ນ້ອງເອີຍເນາະ ໃນການຊິວ່າມີຊີວິດຄູ່ກະແມ່ນ ແລ້ວກະມີຄົນທັກມາຈີບມາລົມ ມາແຊວ ຫຼືວ່າຊິໃຫ້ຄວາມຫວັງເຈົ້າເລີຍກໍມີບໍ່ຈັກ ອັນນີ້ກໍດີ. ເຄີຍມີຢູ່ບໍ່ ຄົນໃຫ້ຄວາມຫວັງເຈົ້າ? ມີ. ມີຄືກັນເນາະ. ໂດຍ. ແລະສົມຫວັງຢູ່ບໍ່ລະ ຄຳໃຫ້ຄວາມຫວັງ? ບໍ່ສົມຫວັງເນາະ. ໂດຍ. ໂທດເດີ ຂໍຖາມອີກ ຄົນທີ່ວ່າເຄີຍທັກມາຈີບມາຄຸຍເຈົ້າເນາະ ແລ້ວກໍໃຫ້ການຊ່ວຍເຫຼືອເຈົ້ານີ້ ເຄີຍແບບວ່າແອບມີໃຈໃຫ້ເຂົາ ມີຄວາມຮູ້ສຶກດີໆກັບເຂົາຢູ່ບໍ່ ສາວໂມເມ? ແບບວ່າ ຄົນນີ້ເຂົາທຳດີກັບເຮົານີ້ ເຮົາກໍຕ້ອງມີ ແມ່ນ ໃຈໃຫ້ເຂົາ ມີຄວາມຮູ້ສຶກດີໆກັບເຂົາແບບນີ້ນະ ເຄີຍມີຢູ່ບໍ່? ມີ ເຄີຍມີແບບນີ້. ມີເນາະ. ໂດຍ. ແຕ່ກໍຄິດຢູ່ບໍ່ວ່າ ເຂົາໜ້າຊິເປັນຄົນຂອງໃຈເຮົາ ແລ້ວກໍໜ້າຊິເປັນຄູ່ຊີວິດຂອງເຮົາ ອີ່ຫຍັງແບບນີ້ ຄິດໄປຮອດພຸ້ນຢູ່ບໍ່? ແມ່ນ ຄິດ ເພາະວ່າເຮົາຫັ້ນເປັນຄົນແບບວ່າ ຖ້າວ່າເຮົາຊິຄົບໃຜແລ້ວ ເຮົາຢາກວາງໄວ້ກ່ອນໂລດ ແບບ ໂອ້ ຢາກວາງໄວ້ວ່າ ເຮົາໃຊ້ຊີວິດໄປແລ້ວ ເຮົາຊິໃຊ້ແບບໃດແບບໃດໄປຫັ້ນນະ. ຢາກຄິດໄປແບບນີ້ຫຼາຍກວ່າ ວາງແຜນໄປເນາະ. ແມ່ນ ຄິດວາດໄປກ່ອນເນາະ. ໂດຍ. ວາດພາບໄປ. ແມ່ນໄດ໋ ຄົນເຮົາມັນກໍຕ້ອງເປັນອັນນັ້ນຢູ່ແລ້ວ. ຖ້າເກີດເຮົາ ໜຶ່ງ ເຮົາມີຄວາມຮູ້ສຶກດີໆກັບເຂົາ ຫຼືວ່າມີໃຈໃຫ້ເຂົາແບບນີ້ ມັນກໍຕ້ອງວາງແຜນໄວ້ກ່ອນ ວາດພາບໄປກ່ອນນະ ວ່າຖ້າໄປກັບເຂົາ ຢູ່ກັບເຂົາ ຕ້ອງເຮັດແນວນີ້ແນວນີ້ ເປັນແນວນີ້ ໂດຍ ແນວນີ້ຫັ້ນນະ. ຄືແບບສົມມຸດຄວາມຄິດຂອງເຮົາເອງຫັ້ນນະ ສົມມຸດວ່າເຮົາພໍ້ເນາະ ພໍ້ຄົນດີໆປຸບ ຕອນນີ້ເຮົາມີແຕ່ທໍ່ນີ້ ຖ້າວ່າເຮົາໄປຢູ່ນຳເຂົາແລ້ວ ເຮົາກໍຢາກໃຫ້ ບໍ່ເຖິງຂັ້ນຕ້ອງວ່າມີອີ່ຫຼີຫຼໍ ແຕ່ວ່າຢາກໃຫ້ມີຢູ່ມີກິນກວ່າແຕ່ເກົ່າ. ຄືຄົນຢູ່ເຮືອນ ແບບວ່າງ່າຍໆ ຄືຄົນຂ້າງຫຼັງເຮົານະ ແບບອ້າຍນ້ອງ ຫຼືພໍ່ແມ່ຫັ້ນນະ. ແບບບໍ່ຢາກໃຫ້ຄົນແຖວບ້ານ ຫຼືວ່າຄົນທີ່ວ່າເຂົາແນມເຮົາບໍ່ດີຢູ່ແລ້ວຫັ້ນນະ ບໍ່ຢາກໃຫ້ເຂົາເວົ້າຊ້ຳເຕີມອີກວ່າ ເອີຍ ມັນເຄີຍໃຊ້ຊີວິດຄູ່ພາດມາແລ້ວ ມາເອົາອີກກໍຍັງຄືເກົ່າ ບໍ່ເຫັນຊິມີຊີວິດດີອີກຫັ້ນນະ ຢ້ານເຂົາເວົ້າຈັ່ງຊີ້ຫັ້ນນະ. ແມ່ນ. ເຈົ້າບໍ່ໄດ້ສີດຢາຂາວນຳບໍ່? ເອົາ ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ເພາະວ່າລາວຂາວຂຶ້ນເດ້ພີ່ນ້ອງເອີຍ ລາວຂາວຂຶ້ນກວ່າເກົ່າ. ແບບໃດ ແບບໃດຢາຂາວ ຄືວ່າມີສີດຢາຂາວ ມັນມີບໍ່? ກໍມີ ມັນກໍມີຢູ່ ແບບຢາຜູ້ຍິງເຂົາຫັ້ນລະ. ມີຊັ້ນເນາະ ຖາມແບບນີ້. ໂດຍໆ ບໍ່ ເຈົ້າກໍເຄີຍແບບຄິດວ່າ ຢາກໄປທຳການທຳງານຢູ່ບໍ່? ແບບວ່າເມື່ອຍເດ້ ຢູ່ໃນບ້ານນີ້ເມື່ອຍລະ. ແມ່ນ ຄິດແລ້ວກໍລົມກັນອີກເດ້. ລົມກັບອັນເຂົາແມ່ຢູ່ວ່າ ຖ້າວ່າແບບອີກຢ່າງເວົ້າງ່າຍໆ ໃສ່ລູກເຮົາກໍບໍ່ຄ່ອຍຕິດເຮົາ ແຕ່ບໍ່ເຖິງຂັ້ນແຕ່ວ່າຢູ່ນຳເຮົາແລ້ວໄຫ້ກໍບໍ່ໄຫ້ ແຕ່ວ່າສ່ວນຫຼາຍນະຕິດເອື້ອຍເຮົາແຮງ ແບບຖ້າວ່າຢູ່ນຳເຮົາໄຫ້ແລ້ວແມ່ນເອື້ອຍເຮົາມາອຸ້ມເອົາແລ້ວມິດແບບນີ້ຫັ້ນນະ. ໂອ້ ເຮົາກໍເລີຍວ່າເຮົາຄືຊິໄປເຮັດວຽກງ່າຍຢູ່ແບບນີ້ຫັ້ນນະ ເນາະ. ອໍ ແບບເອົາງ່າຍໆ ສະຫຼຸບວ່າຊິໄປຜູກພັນກັບທາງເອື້ອຍເຈົ້າມາກກວ່າ. ໂດຍ. ຫຼືວ່າປ້າເຂົາຫັ້ນນະ. ແມ່ນ. ຄວາມໝາຍກໍຄືຫຼາຍຄົນເວົ້າກໍແມ່ນຄວາມ ກໍວ່າບາງເທື່ອກໍໃຫຍ່ມາເຂົາເຈົ້າກໍຊິເອີ້ນແມ່ຊື່ໆນະ ແຕ່ບໍ່ຜູກພັນປານໃດຫັ້ນນະ. ເພິ່ນກໍຢາກໄປທຳການທຳງານຢູ່ພີ່ນ້ອງເອີຍ ເພາະລາວກໍໜ້າຊິເມື່ອຍ ແລ້ວກໍກັບການທີ່ວ່າອອກມາ ເປີດໃຈນີ້ແຫຼະ ຍັງບໍ່ທັນໄດ້ສົມຫວັງກັບໃຜຈັກຄົນຈັກຄູ່ ຄິດວ່າຊິໄປໄດ້ໄກ ໄປໄດ້ສວຍ ໄປໄດ້ຫຼູ ພັດແນວໃດ ມັນບໍ່ເປັນຄືຄິດເນາະ. ໂດຍ. ສຳລັບຂ້ອຍກໍລຸ້ນໄດ້ກັບໜຸ່ມມັນ ກທມ ວ່າເຈົ້າໜ້າຊິແຮັບປີ້ກັນ ໜ້າຊິໄປໄດ້ໄກ ສຸດທ້າຍມັນກໍພິກ ພີ່ນ້ອງເອີຍເນາະ ພິກຜັນຈົນໄດ້. ພິກຜັນ. ບາດນີ້ຂະໜາດໜຸ່ມເມືອງນອກເມືອງນານີ້ກໍຍັງພິກ ຕະຫຼົກຕະແລງ ຕະແຄງຕະຫຼວໄປເບິດ ອີ່ຫຍັງກໍດີ. ຂະໜາດຄົນຢູ່ໃກ້ເນາະ ຂະໜາດຄົນຢູ່ໄກແຮ່ງແບບມາບໍ່ໄດ້. ແມ່ນ. ຂະໜາດຄົນມາໄດ້ກໍຍັງເປັນແບບນີ້ຫັ້ນນະ. ແມ່ນເດ້. ຄົນກໍຍັງຄືຊິລຸ້ນຄືກັນ. ຄົນມາໄດ້ມາຫາແລ້ວຍັງເປັນຈັ່ງຊີ້ ງຶດຫຼາຍພີ່ນ້ອງເອີຍ. ຊີ້ແຫຼະເຂົາເອີ້ນວ່າອີ່ຫຍັງເກາະ ວາດສະໜາ ແລ້ວກໍບຸນນຳພາ ມັນໄດ້ແຕ່ສ່ຳນັ້ນ ໄດ້ແຕ່ມາຮູ້ຈັກກັນນີ້ແຫຼະ ບຸນວາດສະໜາ ແຕ່ວ່າບໍ່ມີວາດສະໜາໄດ້ຢູ່ນຳກັນ ໄດ້ຢູ່ຮ່ວມກັນ ໄດ້ໃຊ້ຊີວິດຄູ່ກັນ ເພິ່ນວ່າ. ໂດຍ. ກໍຄືຕອນນີ້ເຈົ້າກໍຍັງຊິເປີດໃຈຢູ່ບໍ່ນີ້ນະ? ໂດຍ. ເປີດໃຈຄືເກົ່າເນາະ ເພາະວ່າເປີດໂອກາດໃຫ້ເຈົ້າຂອງເນາະ. ໂດຍ. ຕອນແລກນະ ຄິດຢູ່ວ່າຖ້າເປັນແນວນີ້ອີກຮອບນະ ເຮົາບໍ່ຊິອອກມາເລີຍ. ຄິດຢູ່ແບບຢ້ານມັນມີແນວບໍ່ດີຫຼາຍກວ່າຫັ້ນນະ ຊິເວົ້າກໍຄືແບບຢ້ານມີດ້ານລົບຫຼາຍກວ່າ. ແມ່ນ. ເຮົາກໍເລີຍຄິດຢູ່ ຄິດຢູ່ດົນເຕີບ. ອໍ ຢ້ານເຈີດ້ານລົບເນາະ. ໂດຍ. ກໍຊ່າງດອກ ເຮົາຊິຫ້າມຄວາມຄິດຄົນບໍ່ໄດ້ດອກ. ແມ່ນ. ເຮົາບໍ່ຕ້ອງໄປໃສ່ໃຈດອກກັບຄວາມຄິດຄົນ ມີແຕ່ໂຟກັສປັດຈຸບັນ ແລ້ວກໍເຮົາຮູ້ໂຕເຮົາເອງດີຫັ້ນນະ ສາວໂມເມ. ໂດຍ. ເນາະ ວ່າເຮົາເຮັດຫຍັງຢູ່ ເຮົາທຳຫຍັງຢູ່ ເຮົາຄິດຫຍັງຢູ່ ເຮົາຮູ້ໃຈເຈົ້າຂອງຢູ່ ວ່າເຮົາຊິເອົາຈັ່ງໃດກັບຊີວິດເຮົາຫັ້ນນະ. ຄົນເຮົານະບໍ່ມີໃຜຮູ້ໃຈເຈົ້າຂອງມາກກວ່າເຮົາເອງ ມາກກວ່າຕົວເຮົາເອງ. ແມ່ນ. ແມ່ນບໍ່? ແມ່ນໆໆ. ແຕ່ບາງທີກະ ຄົນເຮົາກໍຍັງບໍ່ເຊື່ອໃຈເຈົ້າຂອງກໍມີໄດ໋. ແມ່ນ. ເຊື່ອບໍ່? ໂດຍ. ບໍ່ເຊື່ອໃຈເຈົ້າຂອງກໍມີໄດ໋ພີ່ນ້ອງ. ແຕ່ເຮົາເອງເຮົາກໍຍັງເຄີຍເປັນນະ. ອັນນີ້ຄືເວົ້າເຜື່ອຫຼາຍໆຄົນເດີພີ່ນ້ອງເດີເນາະ ເວົ້າເຜື່ອຫຼາຍໆຄົນ. ແມ່ນ. ແຕ່ບາງຄົນເຂົາກໍອາດຈະໝັ້ນໃຈໃນຕົວເອງ ແລ້ວກໍເຊື່ອໃຈເຈົ້າຂອງກໍມີ ມັນກໍບໍ່ ໂດຍ ສະເໝີໄປຫັ້ນນະ. ຄົນເຮົາມັນກໍມີທັງດີແລະບໍ່ດີຫັ້ນແຫຼະ ຢູ່ນຳກັນ. ມີທັງດ້ານລົບແລະດ້ານບວກເນາະ. ຄັນຊິໄປດີເບິດອີ່ຫຼີມັນກໍ ໂຫ ເຂົາວ່າ ຄັນຄົນຜູ້ນະ ຄັນຊິດີເບິດອີ່ຫຼີນີ້ ຢ້ານພຸ້ນແຫຼະ ເຂົ້າວັດຟັງທຳພຸ້ນແຫຼະພີ່ນ້ອງເອີຍເນາະ. ແບບ ເທື່ອເຂົ້າວັດຍັງບໍ່ດີກໍມີ. ເຮົາກໍມີຄືກັນ ອັນນັ້ນກໍຍັງວ່າ ແບບຕັດທາງໂລກເລີຍນະ ອັນນັ້ນຄືຄົນດີອີ່ຫຼີ ບໍ່ໂລບມາກ ບໍ່ໂລພາເນາະ. ແມ່ນ. ໄປຫາຕັ່ງມານັ່ງ ຫາເກົ້າອີ້ມານັ່ງ ມັນມີແຂງປັ້ນເບິດແຫຼະພີ່ນ້ອງເອີຍ. ກໍຄືຕອນນີ້ເຈົ້າຫຼິ້ນອີ່ຫຍັງແດ່ ຄືວ່າໂທລະສັບກໍທ່ຽວແຕ່ຕາຍແຕ່ອັນນັ້ນແທ້? ຕອນນີ້ນະ ຫຼິ້ນລາຍກັບເຟສ. ແຕ່ວ່າ ແຕ່ວ່າລາຍຫາຕັ້ງໃໝ່. ໂດຍ ແຕ່ວ່າເຟສເຈົ້າທີ່ຂ້ອຍມີ ຫຼືວ່າລາຍເຈົ້າທີ່ຂ້ອຍມີນີ້ບໍ່ໄດ້ໃຊ້ແລ້ວ. ແມ່ນ. ອັນເດພີ່ນ້ອງເອີຍ ບໍ່ໄດ້ເບິດເລີຍທີ່ຕິດຕໍ່ເຈົ້າ ມີແຕ່ເພິ່ນຕັ້ງໃໝ່. ໂດຍ. ແລ້ວກໍຊິເປັນຄົນໃໝ່ບໍ່ ຫຼືຍັງເປັນຄົນເກົ່າຢູ່ຕອນນີ້ນະ? ຄືຊິໃໝ່ເບິດແຫຼະ. ໃໝ່ເບິດເນາະ. ເພາະວ່າຕອນແລກເຮົາຢາກເອົາເບີເກົ່າມາຕັ້ງ ເຂົາກໍວ່າ ຖ້າວ່າເປັນລາຍຫັ້ນນະ ຖ້າເຮົາຊິເອົາເບີເກົ່າມາຕັ້ງຊ້ຳ ເຂົາວ່າມັນຕັ້ງບໍ່ໄດ້ ນອກຈາກວ່າເຮົາເອົາເບີ ຖ້າເຮົາບໍ່ຢາກລົງທະບຽນກໍຄືຢືມເບີເອື້ອຍເບີນ້ອງມາຕັ້ງໄດ້. ແຕ່ເຮົາກໍເລີຍລົງທະບຽນໃໝ່ເລີຍ ເປັນຄົນໃໝ່ໄປເລີຍຊະ. ອໍ ເປັນຄົນໃໝ່ເນາະ. ໂດຍ. ລຸກໃໝ່ນັ່ງໃໝ່ ກໍຂໍໃຫ້ໄດ້ເຈີແຕ່ສິ່ງໃໝ່ໆ ພີ່ນ້ອງເອີຍ ບາດນີ້ເຂົ້າມາໃນຊີວິດເພິ່ນເນາະ ເຈີແຕ່ສິ່ງໃໝ່ໆ ສິ່ງດີໆ ໜຸ່ມໃຫຍ່ໃຈດີ ໃຈສະປອດ ຮັກດຽວໃຈດຽວ ພ້ອມທີ່ຈະດູແລ ເທກແຄເຈົ້າ. ເອົາ ເວົ້າແລ້ວເຈົ້າກໍຍັງຊິຈຳກັດອາຍຸເຂົາຢູ່ບໍ່ ສາວໂມເມ? ຈຳກັດ ແບບຫຼັກໆເລີຍກໍຢ້ານເຂົາເວົ້າຫັ້ນແຫຼະ ໄປວ່າມັນເປັນໄປໄດ້ບໍ່ ເຮົາອາຍຸສ່ຳນີ້ຫັ້ນນະ. ໂດຍ. ເຮົາຊິໄປຄົບໄດ້ຫຼືບໍ່? 60 70 ໄປແບບນັ້ນ ເນາະ. ຄືຊິເລກ 3 ຂຶ້ນໄປຮອດ 5 ປະມານນີ້ແຫຼະ. ໂດຍ. ກໍຍັງໄດ້ຢູ່ ຖ້າວ່າກາຍນັ້ນກໍບໍ່ໄດ້ ກໍວ່າບໍ່ໄດ້ ບໍ່ແມ່ນ ເນາະ ຊິວ່າຍັງໄດ້. ໂດຍ ເອົາທີ່ ເອົາຕາມຄວາມຈິງເລີຍ ເອົາທີ່ມັນພໍເປັນໄປໄດ້ເນາະ. ໂດຍ 50 ລົງມາ. ແມ່ນ 53 ແບບນີ້. ທີ່ຈິງ 55 ອັນນີ້ບໍ່ໄດ້ເຖິງຂັ້ນວ່າຄືຄົນອາຍຸຫຼາຍເດ້ ຊາວເຫັນນະ. ແມ່ນ ມັນເປັນແຕ່ບາງຄົນ. ແມ່ນ 30 ຂຶ້ນໄປຮອດ 50 ພີ່ນ້ອງ. ປາໂຕ ລາວເປີດໂອກາດໃຫ້ຂະໜາດເລີຍປານນີ້ ສຳລັບໜຸ່ມທີ່ວ່າກຳລັງຂຶ້ນໃໝ່ໄຟແຮງຫັ້ນນະ. ແມ່ນ ເພາະວ່າໂທດເດີເຈົ້າ ຕອນນີ້ນະ ຈັກປີແລ້ວເຈົ້ານະ ອາຍຸປີນີ້ນະ? ສາວໝູມີ 26 ບໍ່? ແມ່ນ 26 ແລ້ວກໍໃຫ້ເປັນລຸ້ນອ້າຍແລ້ວ ແຕ່ອາຍຸ 30 ຂຶ້ນຮອດ 50 ແລ້ວວ່າພີ່ນ້ອງເອີຍ. ອັນນີ້ຄືເປີດໂອກາດໃຫ້ຄຸຍ. ເຈົ້າເບື່ອບໍ່ ຢາກຢູ່ເມືອງລາວນີ້ ສາວໝູມີ? ເຈົ້າຊິໄປບໍ່ ຢູ່ນຳແບບ ຖ້າເກີດວ່າມີຄົນທີ່ເຂົາຈິງໃຈ ແລ້ວກໍພ້ອມທີ່ຈະດູແລເຈົ້ານີ້? ເຮົາຢາກໄປ ໃນເລື່ອງ ຂອງອະນາຄົດນະ. ແມ່ນ ຄວາມໝາຍນີ້ ຊີວິດຂອງເຮົາຄິດຢູ່ວ່າ ຢາກໄປ ຢາກໄປເບິ່ງບ້ານເມືອງເພິ່ນ. ໂດຍ ບາງເທື່ອເຮົາຄິດແຕ່ວ່າຢາກຢູ່ບ້ານເຮົາ ບາງເທື່ອບັດໄປບ້ານເມືອງເພິ່ນບັດ ແມ່ນ ໄຄກວ່າບ້ານເຮົາກໍມີຫັ້ນນະ. ເຈົ້າບໍ່ຕ້ອງຫ່ວງເດີເລື່ອງອະນາຄົດນະ ເພາະເຮົາມອງບໍ່ຮູ້ຢູ່ແລ້ວ. ແມ່ນ ບາງທີເຮົາໄປຢູ່ກັບເຂົາ ແມ່ນ ເຮົາຊິຢູ່ໄດ້ຈັກເດືອນຈັກປີ ມັນກໍໄດ້ເລີກໄດ້ລາກັນກໍມີຫັ້ນນະ. ແມ່ນ ບາງທີເຮົາກໍຢູ່ໄປນຳກັນຕະຫຼອດຈົນແກ່ຈົນເຖົ້າກໍມີ. ໂດຍ ໂຕນີ້ນະ ເຮົາບໍ່ຕ້ອງໄປໂຟກັສວ່າ ບໍ່ຕ້ອງໄປແບບຢ້ານວ່າ ໄປຢູ່ນຳເຂົາແລ້ວຢ້ານຢູ່ບໍ່ໄດ້ ຈັ່ງຊັ້ນຈັ່ງຊີ້. ແບບລຽກວ່າ ເຂົາລຽກວ່າຫາປະສົບການຊີວິດໄປໂລດ. ໂດຍ ເຮົາໄປຢູ່ໃສກະ ຄັນເຮົາບໍ່ເຮັດບໍ່ຫາ ມັນກໍບໍ່ມີຄືເກົ່າຫັ້ນແຫຼະ. ແມ່ນ ເຮົາກໍເລີຍຄິດວ່າ ບາງເທື່ອຖ້າວ່າເຮົາຊິໃຊ້ຊີວິດຄູ່ນຳກັນແທ້ຫັ້ນນະ ມັນກໍຊິປັບກັນໄດ້ບາງເທື່ອ. ຄືສົມມຸດວ່າເຮົາໄປຢູ່ເມືອງເພິ່ນ ເຮົາກິນຕຳເພິ່ນບໍ່ໄດ້ ເຮົາກໍຍັງແບບໃຫ້ເພິ່ນພາມາ. ສົມມຸດເພິ່ນມາຢູ່ນຳເຮົາດົນເນາະ ເພິ່ນແບບ ບໍ່ຢາກກິນແລ້ວແບບນີ້ ຢາກກິນຮອດບ້ານເຈົ້າຂອງ ຢາກເມືອຫັ້ນນະ ກໍພາເພິ່ນເມືອ. ເພິ່ນກໍຊິຄິດຮອດບ້ານເພິ່ນ ຄືເຮົາຄິດຮອດບ້ານເຮົານີ້ແຫຼະ. ແຕ່ເພິ່ນຢາກມາຢູ່ບ້ານເຮົາກໍໄດ້ເນາະ. ໂດຍ ຄັນສົມມຸດວ່າຄົນທີ່ວ່າຢາກມາສ້າງມາສານຳກັນຫັ້ນນະ ພີ່ນ້ອງເອີຍ. ອັນນີ້ເວົ້າເຖິງສະເພາະຄົນທີ່ວ່າພ້ອມທີ່ຈະແບບດູແລ ແລ້ວກໍມີພຽບພ້ອມຫັ້ນນະ ວ່າຢາກມາຢູ່ບ້ານຜູ້ສາວນັ້ນນີ້ນະ ຢາກມາສ້າງມາສາ ຫຼືວ່າມີກິດຈະການນ້ອຍໆຫັ້ນນະ ພໍໄດ້ແບບຈຸນເຈືອຄອບຄົວ ພໍໄດ້ມີລາຍໄດ້ເຂົ້າຄອບຄົວ ແບບນີ້ກໍໄດ້ຄືກັນ ອັນນັ້ນກໍດີ. ແມ່ນ ມາຢູ່ໄດ້ ຫຼືວ່າຢາກຜັດປ່ຽນ ຫຼືວ່າຢາກປ່ຽນແນວ ກໍຄືເອົາຜູ້ສາວນີ້ ຫຼືວ່າເອົາເມຍນີ້ໄປຢູ່ນຳບ້ານເພິ່ນນີ້ ກໍສະຫຼັບສັບປ່ຽນກັນໄປກໍໄດ້ ພີ່ນ້ອງເອີຍ. ແບບນີ້ກໍດີເນາະ ກໍພຽງແຕ່ວ່າເຮົາສອງຄົນເຂົ້າໃຈກັນເນາະ. ໂດຍ ເຂົ້າໃຈກັນ ແລ້ວກໍຮັກແພງກັນຫັ້ນແຫຼະ. ຄືບໍ່ມີໃຜຊິໄປແບບຮູ້ໃຈກັນແລະກັນ ນອກຈາກຄົນສອງຄົນດອກ. ແມ່ນ ໄດ້ຢູ່ນຳກັນ ໄດ້ໃຊ້ຊີວິດຄູ່ກັນ ໄດ້ເວົ້າໄດ້ຄຸຍກັນ ໄດ້ວາງແຜນອະນາຄົດ ປະມານນັ້ນນະ ຄິດວ່າ. ໂດຍ ກໍຕາມນັ້ນແຫຼະພີ່ນ້ອງເອີຍເນາະ ກໍຊິບໍ່ວ່າໄລຍະຫ່າງໃດ ມັນຍືດມັນຍາວໃດເນາະ ເວົ້າໜ້ອຍໆ ເຂົ້າໃຈຫຼາຍໆເອົາ. ກໍຄືເພິ່ນກໍຍັງເປີດໃຈຄືເກົ່າ ແຕ່ວ່າຈຳກັດອາຍຸເນາະ 30 ຮອດ 50 ປີ ເອົາທີ່ວ່າສົມມາພາຄວນ ແລ້ວກໍພໍເປັນໄປໄດ້ຫັ້ນນະ. ຊິເປັນຄົນລາວຄົນໄທເຮົາກໍໄດ້ເນາະ. ໂດຍ ສິ່ງສຳຄັນຕ້ອງມີຕົ້ນທຶນທີ່ດີ. ແມ່ນ ບໍ່ ສາວໝູມີ ຕ້ອງມີຕົ້ນທຶນທີ່ດີກວ່າເຈົ້າບໍ່ ຫຼືວ່າ? ແມ່ນ ກະບໍ່ເຖິງຂັ້ນຕ້ອງວ່າອະລີອະລໍດອກ ແຕ່ວ່າກະຢາກໃຫ້ມີກວ່າເຮົາຫັ້ນນະ. ອີກຢ່າງເຮົາພັດມີລູກໄປນຳ ບາງເທື່ອພັດເວົ້າບໍ່ໄດ້ ໄປຢູ່ນຳກັນພັດເຂົາອີກຫັ້ນເດ້ ຢາກມີຫັ້ນນະ. ໂດຍ ແບບກົດໝາຍຄືຢາກມີນຳເຮົາຫັ້ນນະ ກະ ແມ່ນ ຢາກໃຫ້ມີກວ່າເຮົາຫັ້ນນະ. ບາງຄົນກະຄືເຂົາເວົ້າຫັ້ນແຫຼະ ໃຊ້ຊີວິດຄູ່ກັນໄປແລ້ວ ມັນບໍ່ແມ່ນຜິດກັນໄດ້ຢ່າກັນແຕ່ເລື່ອງດຽວ ຄືເລື່ອງຄວາມຮັກຄວາມມັກ. ການໃຊ້ຊີວິດຄູ່ນຳກັນແຕ່ລະມື້ກໍເຮັດໃຫ້ຢ່າກັນໄດ້ຄືກັນນະ. ແມ່ນ ເພາະວ່າແນ່ນອນ ຖ້າເກີດວ່າເຈົ້າໄປມີຄອບຄົວໃໝ່ນີ້ ເຂົາກໍຕ້ອງຢາກມີລູກກັບເຈົ້າຢູ່ແລ້ວຫັ້ນນະ. ໂດຍ ກໍອີງຕາມວ່າຄົນນັ້ນແຫຼະທີ່ຊິມາເປັນຄູ່ຊີວິດເຈົ້ານະ ຊິໜຸ່ມຊິເຖົ້າສ່ຳໃດ ບາງທີ 50 ປີແລ້ວ ເອົ້າ ກໍມີລູກບໍ່ໄດ້ໄດ້ເດ້ນະ. ແມ່ນ ສຸຂະພາບບໍ່ຄ່ອຍແຂງແຮງແນວນີ້. ລູກອອກມາກໍເອົາອີກແລ້ວ ບາດນີ້ພີ່ນ້ອງເອີຍ ກໍຊິບໍ່ສົມບອກສົມບູນໄປອີກແຫຼະ. ແບບວ່າພໍ່ພັນບໍ່ຄ່ອຍແຂງແຮງຫັ້ນນະ ບໍ່ຄ່ອຍສົມບູນ ມັນກໍມີຜົນກະທົບຄືກັນ ອັນນີ້ກໍດີເນາະ. ໂດຍ ມີຫຍັງເພີ່ມເຕີມອີກບໍ່ເຈົ້າ? ມີຫຍັງເພີ່ມເຕີມບໍ່ ຊິຖາມເພິ່ນ? ເຈັບຄໍເວົ້າ ເວົ້າບໍ່ໄດ້. ເວົ້າບໍ່ໄດ້ກໍບໍ່ຕ້ອງເວົ້າ. ແມ່ນ. ເນາະ ກະຕາມນັ້ນເດີພີ່ນ້ອງເດີ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ຢາກເວົ້າຢາກຄຸຍ ຫຼືວ່າສົນອົກສົນໃຈເນາະ ທາງຜູ້ສາວເພິ່ນກໍຢາກໃຫ້ກຳລັງໃຈເພິ່ນເນາະ ກະແອັດມາຫາແອັດມິນພີ່ນ້ອງເອີຍເນາະ ເອົາຂໍ້ມູນການຕິດຕໍ່ເນາະ ທາງຜູ້ສາວໂສດເພິ່ນເນາະ ແລະກະຖ້າລຸ້ນຖ້າຊົມນຳກັນວ່າຜູ້ໃດຊິໄດ້ເປັນຄົນຂອງໃຈເພິ່ນ ແລະສາວໂມເມນີ້ເພິ່ນຊິໄປຕົກຢູ່ໃສເນາະ ຊິຢູ່ລາວຫຼືຢູ່ໄທ ກະຖ້າລຸ້ນໄປນຳກັນເນາະພີ່ນ້ອງເນາະ. ຫວງບໍ່ນີ້ກະດີເນາະ. ອີ່ຫຼີເດ້ ຕະຫຼອດອັນນີ້ ມີແຕ່ແລ່ນເຂົ້ານຳ. ໂຕນີ້ບໍ່? ແມ່ນ. ໂອ້ຍ ເຈົ້າກະດີເນາະ. ມັນຮູ້ໄດ໋ອັນນີ້. ແມ່ເຮົາແພງ ລາວໃຫ້ມັນເຂົ້າໄປນອນໃນເຮືອນພຸ້ນນີ້. ໂອ້ ສົງໄສມັນແພງເຈົ້ານຳເລີຍຊັ້ນນີ້ ຫວງນຳບໍ່ຈັກ. ພີ່ນ້ອງເອີຍ ໄປ ເອົ້າ. ໂດຍ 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 ຕາມນັ້ນແຫຼະເນາະ ສາວໂມເມ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂດຍ ບໍ່ມີຫຍັງຕໍ່ແຫຼະພີ່ນ້ອງເອີຍເນາະ.